ວັນທີ 23 ກັນຍາ 2017 ນີ້, ທ່ານ ບຸນຍີ ແກ້ວຂຸນເມືອງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຫຼວງນ້ຳທາ ໄດ້ລົງກວດກາເກັບກຳສະພາບເຂົ້ານາປີຂອງປະຊາຊົນ ຢູ່ໃນເຂດທົ່ງພຽງເມືອງຫຼວງນ້ຳທາ ທີ່ຕິດເຊື້ອພະຍາດເຮັດໃຫ້ເຂົ້າຕາຍ, ໂດຍສະເພາະແມ່ນແນວພັນເຂົ້າຕາຄຽດ, ເຊິ່ງປະຊາຊົນຊາວແຂວງຫຼວງນ້ຳທານິຍົມປູກຫຼາຍ. ການລົງກວດກາເກັບກຳຂໍ້ມູນໃນຄັ້ງນີ້ ພົບເຫັນເຂົ້ານາປີຂອງປະຊາຊົນຕິດເຊື້ອພະຍາດທີ່ເອີ້ນກັນວ່າ ພະຍາດເຫຼືອງເຕ້ຍ, ເຊິ່ງເປັນພະຍາດທີ່ພົບເຫັນໃນໄລຍະເຂົ້າແຕກກໍ. ຖ້າຕົ້ນເຂົ້າໄດ້ຮັບເຊື້ອພະຍາດດັ່ງກ່າວໃນໄລຍະອອກຮວງ, ໃບທີ່ອອກໃໝ່ກໍຈະມີອາການເຫຼືອງເຕ້ຍ ແລະ ຕົ້ນທີ່ເປັນພະຍາດກໍຈະແຫ້ງຕາຍລົງ. ໃນປີນີ້ ເຂົ້ານາປີຂອງປະຊາຊົນຕິດເຊື້ອພະຍາດດັ່ງກ່າວຫຼາຍກວ່າ 100 ເຮັກຕາ. ພົບເຫັນຫຼາຍກວ່າໝູ່ແມ່ນເຂດທົ່ງນາບ້ານນ້ຳແງ່ນ, ທົ່ງອົມ, ບ້ານທົ່ງໃຈ້ເໜືອ, ບ້ານປ່າປົວະ, ນ້ຳທຸງ ແລະ ບ້ານອື່ນໆ ໃນທົ່ງພຽງເມືອງຫຼວງນ້ຳທາ. ມີຄອບຄົວໄດ້ຮັບຜົນກະທົບທັງໝົດ 143 ຄອບຄົວ. ພ້ອມນັ້ນ, ທ່ານຮອງເລຂາພັກແຂວງ, ຮອງເຈົ້າແຂວງ ຍັງໄດ້ເນັ້ນໜັກໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ຈົ່ງຮີບຮ້ອນຄົ້ນຄວ້າວິທີແກ້ໄຂໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກພະຍາດດັ່ງກ່າວ, ພ້ອມທັງປ້ອງກັນບໍ່ໃຫ້ພະຍາດດັ່ງກ່າວແຜ່ລາມໄປຍັງບໍລິເວນອື່ນ. ນອກຈາກນີ້, ທ່ານຍັງໄດ້ເນັ້ນໜັກໃນການຈັດສັນກຳນົດການປູກພືດທົດແທນໃນຊ່ວງຫຼັງລະດູເກັບກ່ຽວ, ເປັນຕົ້ນແມ່ນເຮັດນາແຊງ ແລະ ພືດຊະນິດອື່ນໆ ເພື່ອທົດແທນຜົນເສຍຫາຍ.